ສະບາຍດີ, ມື້ນີ້ພົບກັບສິດບ່າວຜູ້ໄທເນາະ, ຊິພາທຸກຄົນເດີນທາງໄປທີ່ແຂວງສາລະວັນເນາະ, ໄປຂ້າມນ້ຳຂ້າມເຊໄປບ່ອນຫຼິ້ນດົນຕີເນາະ. ເພື່ອເຮົາຊິມາຮອດກະຄ່ຳເຕີບເນາະ, ຈົນຕາເວັນຕົກດິນພຸ້ນແຫຼະ. ເດີນທາງມາກະປະມານຢູ່ 200 ກິໂລ. ກະຊິບໍ່ວ່າຫຍັງຫຼາຍເນາະ, ຊິພາທຸກຄົນໄປເບິ່ງບັນຍາກາດການເດີນທາງສຳລັບມື້ນີ້ກັນເລີຍເນາະ. ໄປ. ຮອດທີ່ພັກແລ້ວ. ຂ້ອຍກໍຊິນອນແລ້ວ ແຂກເຕັມເລີຍ ຊົງຜົມເພິ່ນແຍ່ໝົດເລີຍ. ນີ້ເປັນເຊນະ ເປັນເຊບໍ່? ໜ້າຈະທາງເກົ່າເອີຍຕຸກ ໜ້າຈະຊ້າຍມືຫັ້ນແຫຼະ. ຮະ? ຫຼືວ່ານ້ຳມັນຖ້ວມແລ້ວເຂົາຖ່າຍຢູ່ນີ້ບໍ່? ເຮົາລົງຕອນເຮົາລົງທາງນີ້. ຂ້າມບັກ ນີ້ຄືນ້ຳຄອງນະ ເບິ່ງໄປເບິ່ງມາກວ້າງ. ໂອ້ ນີ້ຄືບັກ. ຕຳຂາ ຢຽບໜີບຕີນ. ດຽວເບົາ ຖາມກ່ອນ ຖາມກ່ອນ ເບິ່ງເດ້ຫົວ. ມາລະ. ໂອ້ ໄປ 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 ໄປ. ໂອ້ ສາມຄັນເລີຍຕິ. ໂອ້ ສາມ ນີ້ ແຕ່ລະບ້ານຕ້ອງມີແນວນີ້. ບໍ່ ລາວວ່າຢາກລາບເປັດ ລາວວ່າ. ໄປກິນກັບເຮົາຢູ່ອັນນັ້ນເລີຍ ຢູ່ສາລາສົມບູນ ຢູ່ ແມ່ນບໍ່? ຢູ່ບ້ານພັກເບິ່ງ. ອໍ ບອກແລ້ວແດ່ ເຮົາຢູ່ບ້ານພັກຫຍັງອ້າຍ? ສຸເທບ ອີ່ຫຍັງປະມານນີ້. ອ່ະ ບໍ່ເວົ້າຫຼາຍ ຢ່າຫ່າງອາຈານ ໄປຕໍ່ໄດ້ເລື້ອຍໆໃນຊ່ວງນີ້. ຝາກຕ້ອນໃຫ້ເຈ້ຕຸກເດີ ຜົນງານເພງ. ເອົາເຮັດ ຜູ້ບ່າວເຮັດ. ຢ່າລືມຕຳນ້ຳ. ນລຸງສາວນ້ອຍ ສົນໃຈອ້າຍບໍ່ ສົນໃຈອ້າຍບໍ່ ສີໄຟເຮືອນສູງ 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 ໂອ້ ສຳລັບຄລິບນີ້ກໍຂໍຈົບໄວ້ພຽງສ່ຳນີ້ກ່ອນເນາະ. ຈັ່ງໃດກໍຝາກທຸກຄົນຕິດຕາມຮັບຊົມກັນແດ່ເດີ ແລ້ວກໍຂອບໃຈທຸກຄົນທີ່ຮັບຊົມ ແລ້ວກໍຕິດຕາມຊ່ອງສິດບ່າວຜູ້ໄທຕະຫຼອດມາເນາະ. ຈັ່ງໃດກໍຂໍຝາກໄວ້ສ່ຳນີ້ກ່ອນເນາະທຸກຄົນເນາະ. ຄລິບໜ້າພໍ້ກັນໃໝ່ເດີ.